ສຸກສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນ. ສະບາຍດີຍາມເຊົ້າໆເດີພໍ່ແມ່ພີ່ນ້ອງ. ມື້ນີ້ມີງານອີກແລ້ວເນາະພີ່ນ້ອງ ງານແຕ່ງດອງນ້ອງໂພສີ. ແຕ່ງດອງຄັ້ງທີສອງ. ປ້າເມົາເຂົ້າໄປກ່ອນແຫຼະ. ໂອ້ ມີແຕ່ບ້ານເຮົາ ເອົາ ເຂົາແມ່ໃຫຍ່ຂຽວເຂົ້າມາ ນຶກວ່າບໍ່ທັນມາຊະດອກ. ຢູ່ວັດສົງຕູນນີ້ແຫຼະ. ສະບາຍດີພີ່ນ້ອງ ກິນເຂົ້າເດີ. ເຂົ້າດອງເມືອງ ສັງຄະທານມັນແລ້ວຕອນເພນແຫຼະ ຈັ່ງນັ້ນນະບໍ່? ສັງຄະທານຕອນເພນມື້ອື່ນນະ. ເຈົ້າຍັງໄປທຳບຸນໃຫຍ່ຢູ່ບໍ່? ບຸນບັ້ງໄຟນະ ວັນທີ 25 ພຸ້ນ ສອງຄືນພຸ້ນ. ມາທາງຝ່າຍຜູ້ຊາຍເດ້ ມາທາງຝ່າຍ ນັ້ນເດ້ ຫຼານ ກິນແລ້ວໄປຢູ່ນຳໃຜອ້າຍ. ໃສລະເຈົ້າບ່າວ ມາແລ້ວບໍ່? ເຈົ້າບ່າວມາແລ້ວບໍ່? ໄປແຕ່ງຢູ່ໃສ? ຮະ? ແຕ່ງມາຕາມບ້ານ. ຈັກແລ້ວເຮົາກໍບໍ່ ມາແລ້ວບໍ່ຊະ? ຢູ່ນີ້ມັນວ່າກິນນຳກັນແລ້ວມັນວ່າ ແຄ່ນ້ອຍລະຊາວມັນວ່າ. ພໍ່ຊີກໍວ່າ ປ້າເຂົາກໍບອກກິນດອງເຮົາເດີ ອັນດຽວກັນບໍ່ຊຸ. ມາເດີ ກິນ ມັນແຊບຢູ່ເດີພີ່ນ້ອງ. ເອົາກິນແຕ່ຊີ້ນບໍ່ຢາກໄຫວ. ໜັກແຕ່ບໍ່ ແປງລົດກະລິ. ປ້າເມົາເຄີຍເຫັນເລີຍໜ້າເຈົ້າບ່າວນະ. ບໍ່ ເຈົ້າເຄີຍເຫັນຢູ່ໜ້າເຈົ້າບ່າວນະ. ເອີ ຫຼັກສາມປາຍບໍ່? ປ້າເມົາເຄີຍເຫັນເລີຍ. ສອງປາຍບໍ່? ເຈົ້າບໍ່ເຫັນບໍ່? ມັນເປັນເຈົ້າບ່າວ ສ່ຽວບັກນອມ ມັນມາຢູ່ແມ່ນ້ອງກັນຢູ່. ບໍ່ເຄີຍເຫັນ. ຕາມັນກໍດີແລ້ວເນາະ. ແມ່ນແລ້ວນະ. ສະບາຍ. ຄືເພິ່ນວ່າທີ່ທ່ານເພິ່ນຄະນະທຳເນາະ. ເອື້ອຍຖາມແມ່ເຄີຍ ທາງບ້ານເຈົ້າບ່າວກຳລັງພາກັນມາພີ່ນ້ອງ ລົດສອງສາມຄັນ. ຄົນກັນດີກັນ. ເອົາບາດນີ້ ເດີ ເດີ ເກັບຊະກ່ອນ ເກັບຊະກ່ອນ ເກັບຊະກ່ອນແຫຼະ. ເອົາເຂົ້າ ເຊີນ ເຊີນ ມາເດີ ມາເດີ ເຊີນ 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 ຜູ້ໄທມາແລ້ວ ເຊີນ ເຊີນ ມາ ມາ ມາພີ້ ມາພີ້ ໄທມາແລ້ວເດີ ລາວນຳໂຊກ ໄປປະສອງ ຂີ່ລົດໄປປະສອງ ຜູ້ໄທມາແລ້ວບໍ່? ໄທລາວກໍເວົ້າອັນດຽວກັນນັ້ນລະ. ມາ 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 ກໍຊິເອົາບ້ານຜູ້ໄທເດ້ ໄທບ້ານນາຫວາ. ເສື້ອດຳຍຳຄຳ ດຳຫຸ່ງຢູ່. ສູເປັນໃຜກັນຈັ່ງມານີ້? ຮະ? ສູເປັນໃຜກັນນີ້ຈຶ່ງມາ? ວ່າກັນຊິເປັນພີ່ນ້ອງຕິຈັ່ງມາ. ບໍ່ແລ້ວ ເທິງຫ້ວຍມ່ວງກໍມີ. ຮະ? ຢູ່ບ້ານຫ້ວຍມ່ວງກໍມີ ມໍໄຊກໍມີ. ຫ້ວຍມ່ວງກໍມີ. ບ້ານໜອງນົກຂຽນ ມໍໄຊ. ເຂົາກໍຊິຮູ້ຈັກກັນລະວ່າ ຈັ່ງຊິໄດ້ມາແຕ່ລະຄົນກໍໄດ້. ພີ່ນາງກໍມີ. ເອົາແລ້ວ. ມາ ມາແປກເອື້ອຍ ມາງົງ ບ້ານໃດກໍຄືມາວ່າຊັ້ນ. ຕາຍ ຕາຍ ຕາຍ. ບ້ານໃດກໍຄືມາເພິ່ນວ່າ. ຕັ້ງແຕ່ວ່າຖາມເຂົາວ່າ ແລ້ວໝົດແລ້ວ ເຮົາມີແລ້ວເຮີ້ຍ ເຮັດມາບັດນີ້ຈະເວົ້າວ່າຄື ເຮັດມາແລ້ວກໍເວົ້າເລີຍ. ຈອງ ມາຈອງ ມາເຮີ້ຍ ກິນຈອງ ຈອງ ດອງຂຶ້ນມາ ດອງ ເອີ້ນດອງຂຶ້ນເຮືອນແລ້ວ. ໃຫ້ປ້າຂຶ້ນມາແດ່ເດີວ່າ ໂພນຍັງສັ່ນກັນຫຼອກ. ກິນເຂົ້າ ກິນນ້ຳກັນເດີ ເດີ ເອົາເຂົ້າກັນ ເຂົ້າກັນເດີ ເດີ. ເຮີ້ຍ ເອົາກະຕ່າ ຕົ້ມກະຕ່າ ເອົາມາເບິ່ງກະຕ່າ ຄັນໃສ່ແທນມືຫັ້ນ. ມາຫຼາຍເລີຍເນາະ ທາງບ້ານເຈົ້າບ່າວນີ້ ເພິ່ນວ່າມາຂໍ ຂໍແລ້ວກໍກິນພ້ອມ ແຕ່ງພ້ອມເລີຍ ເອົາທີດຽວເລີຍ. ຊ້າເຂົ້າໄປເຮີ້ຍ ສຽງດີ. ໂຕນັ້ນກະມາອີກເດີນະ ຕັ້ງໂຕນັ້ນ ໂຕນັ້ນມາຕໍ່ກັນ ໄປປ້າໄວ້. ຍັງບໍ່ໄດ້ຂຶ້ນໄປເບິ່ງເຈົ້າສາວເລີຍ. ໃຫ້ຜູ້ໃຫຍ່ເພິ່ນເວົ້າກ່ອນເນາະພີ່ນ້ອງ ເພິ່ນເວົ້າວຽກກ່ອນ ເຮົາເປັນຜູ້ນ້ອຍເຮົາກໍຢູ່ລ່າງ ຜູ້ໃຫຍ່ຢູ່ເທິງ ຜູ້ໃຫຍ່ສອງກ້ຳສອງຝ່າຍພີ່ນ້ອງເອີຍ. ແມ່ນບໍ່ຕ້ອງສ້າງ ແລ້ວຊິຫ້ອງສອງສາມຄົນ ໄປສອງສາມຄົນ. ບັນຍາກາດຢູ່ເທິງເຮືອນ. ກ້ອງເອົາຫຼານແດ່ ຢ້ານໄປຫາເຂົ້າ ມາພີ້ເລີຍ ນີ້ມາທາງພີ້. ພາເຂົ້າ ດຽວ ດຽວເດີ ເຈົ້າໄປປູໃຫ້ບໍ່? ເຈົ້າໃຫ້ດອກ ໂອ້ ແມ່ໃຫຍ່ໜຶ່ງ ໂດຍ ໂດຍ ນີ້ແມ່ປີ້ງນັ້ນ ແມ່ບຸຕິ ດຽວນີ້ອວຍໜ້າມັນ. ດຽວ ແມ່ດຽວ ຫາກະເຮັດງານນີ້ແຫຼະ ບ່ອນອັນນີ້ຫຼາຍນີ້ ແຕ່ເກົ່າຄົນງານຜູກແຂນຊິຫຼາຍຕິ ມີແຕ່ກິນແລ້ວກໍເມືອ ອັນນີ້ມາຫຸ້ມ ຊິຂໍ ແມ່ນ ຂໍສະກ່ອນແລ້ວສົ່ງແລ້ວ. ອັນນີ້ກໍຄົນຊິຫຼາຍນີ້ ເພາະວ່າຂໍນຳ ຂໍພ້ອມກິນພ້ອມ ຂໍພ້ອມກິນພ້ອມ. ຄັກຂະໜາດໂພສີ ຂໍພ້ອມກິນພ້ອມ ຄັກອີ່ຫຼີໂພສີ. ງານໂພສີຍິ້ມໆແນ່ນະບໍ່? ຜູ້ນັ້ນຍິ້ມໆ. ແມ່ໃຫຍ່ເງິງເປັນຄົນເວົ້າເອງບາດນີ້. ນີ້ໆ ຍ່າກໍດີ ຍ່າໃໝ່ກໍໄດ້ນີ້. ຄ່າດອງເທົ່າໃດກໍຊຸຍ? 30000. ນີ້ນະ ແມ່ໃຫຍ່ເງິງເປັນຄົນເວົ້າເອງ ຄ່າດອງ ຄ່າດອງ 30000 ບໍ່? ກັບເທົ່າໃດເກາະລາວເວົ້ານະ? ເງິນບໍ່? ຄ່າດອງ 30000 ທອດເທົ່າໃດເກາະ? ສົ່ງເຂົ້າໄປໃຫ້ເພິ່ນແດ່. ພໍ່ເຖົ້າ ບໍ່ ຄ່າດອງ 30,000 ທອດເທົ່າໃດເກາະ? ວ່າທອດ 10,000 ແຕ່ມັນກະທັນຫັນ ມັນທອດ 2,000 ເດ້. ເງິນທອດ ເງິນທອດ ຄ່າດອງ 30,000 ທອດ 10,000 ມັນກະທັນຫັນ ທອດ 2,000. ເຈົ້າບໍ່ມີກະຈົກໃສ່ຫົວມາແລ້ວ. ແຕ່ງເອົາເຂີຍ. ບັດຜົນສຸດທ້າຍແລ້ວແມ່ນຫຍັງ ແຕ່ງເອົາເຂີຍ. ອີ່ ງານນີ້ແຕ່ງເອົາເຂີຍ. ເຂົາຮູ້ວັນທີບໍ່ຍາຍ? ອີ່ຫຼີບໍ່? ຫາບໍ່ໄດ້ຮູ້ນີ້ ຫາກະຊິຮູ້ນີ້ ງານນີ້. ແມ່ໃຫຍ່ເງິ້ງບໍ່ແຕ່ງເອົານະ ຫຼືແມ່ໃຫຍ່ແປແຕ່ງເອົາເຂີຍນີ້ເຮີ? ມາຄ້ຳມາຄູນ. ໄມ່ໃຊ່ເຂີຍນະ. ເຂີຍບໍ່? ເຂີຍຍັງ ເຂີຍຍັງບໍ່ທັນເຂົ້າ ເຂີຍຍັງຍ່າເຂົ້າ. ໄມ່ໃຊ່ເຂີຍນະ ເສື້ອດຳນະ ເສື້ອດຳ ອັນຊົງຜົມສະກິນເຮັດນະ. ເອີ ອັນເດ້ເຂີຍພີ່ນ້ອງ. ຜູ້ນັ້ນບໍ່? ອັນ ເອີ. ຊື່ກັນ ຊື່ກັນ ລູກເອື້ອຍພໍ່ນັ້ນ ພີ່ນ້ອງ ພໍ່ໃສ ກໍຂ້າໄອ້ເກດມັນກໍຂ້າ. ເອີ ອັນນີ້ບໍ່? ເອື້ອຍນ້ອງ. ງານນີ້ແຕ່ງເອົາລູກເຂີຍເດີ ຫາກະຊິໄດ້ຍິນໃນງານນີ້. ເອີ ແນວນັ້ນບໍ່ຊະ? ພີ່ນ້ອງໃຊ້ເຮົາ ແມ່ມັນນັ້ນ. ແມ່ມັນນີ້. ເອີ ແຕ່ງກະແຕ່ງເດີ ແຕ່ງ 2,000 ເນາະ ຍາຍແປ ພໍແຕ່ງຢູ່ດອກ ແຕ່ງ 2,000. ຊຽງແພງເຂົາເອີ້ນຄົນມານີ້ ເຂົາອັນນັ້ນ ປາກັນ ປາໃຫ້ຍາຍ ມັນເອົາພວກຜູ້ຊາຍ ແນວນັ້ນບໍ່? ໄປນຸ່ງເຄື່ອງໃຫ້ບໍ່ບາດນີ້? ໄປນຸ່ງ ນ້ຳ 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 ເສື້ອຂາວຜູ້ເຖົ້າຫຽງຫັ້ນເດ້ ເສື້ອຂາວໃໝ່ໆ ສົດໆ ນັ້ນກ່ອນ ນັ້ນແລ້ວ ບໍ່ເອົາອອກໃຫ້. ເອີ ດຽວເຂົາເຈົ້າລົບລົງແລ້ວຈັ່ງອັນນັ້ນເຂົາເອົາ ເຂົາເຈົ້າລົບລົງແລ້ວຈັ່ງເຂົາເອົາໃຫ້ລາວ. ຄ່າດອງ 30,000 ທອດ 10,000. 2,000. ສຸດທ້າຍ 2,000 ຄ່າຢູ່ດອກ ແຕ່ງເອົາລູກເຂີຍ 2,000. ໄດ້ 2,000 ສຸດທ້າຍຂຶ້ນແຕ່ 2,000. ໄດ້ຢູ່ໄຂ່ນັ້ນ. ໄດ້ຢູ່ດອກ ຍັງວ່າແຕ່ງເອົາລູກເຂີຍກໍ 2,000 ບາດ ກໍແປວ່າຄ້າງຢູ່ 18,000. ບໍ່ໄດ້ມີຄຳເລີຍນະເຮີ້ຍ. ເອົາເຂົ້າໂຕນັ້ນ ກໍຍັງຄ້າງຢູ່ ໂຕຊິທອດນະຍັງຄ້າງ 28,000. ໂຕຊິທອດເປັນເງິນທອດສົດໆ ເຫຼືອຢູ່ 8,000 ຕ້ອງທອດ. ເອີ ເອີ ຍັງຄ້າງຢູ່ 8,000 ເນາະ. ເອີ ຍັງຄ້າງຢູ່ 8,000. ເອີ 20,000 ນະຢູ່ໃນເຈ້ຍໃນອັນນະ. ເອີ ຢູ່ທີ່ນີ້ຖາມຫັ້ນເດ້. ຄັນສົມມຸດວ່າປາໄປກໍຕ້ອງເອົາມາເສຍແຕ່ 8,000 ຈົບ. ບໍ່ແລ້ວ ຄັນປາກັນກໍມາເສຍທັງໝົດ 20,000 28,000. 28,000. ຄ່າດອງ 30,000. ທອດ 10,000 ທອດ 10,000 ແຕ່ວ່າໄດ້ຂຶ້ນຄວາມສະພາບ. ມື້ນີ້ໄດ້ມອບແຕ່ 2,000 ຍັງຄ້າງຢູ່ 8,000. ປາກັນ ເຂົາຫາເຂົາປາກັນ ເຂົາມາຖອນເບິດທັງສອງ 28,000. ຂອງອັນຕັ້ງໄວ້ 30,000 ໃຫ້ເຂົາເຈົ້າທອດ 10,000 ເຂົາເຈົ້າວ່າບໍ່ມີເລີຍ. ບໍ່ ບໍ່ມີກໍເອົາພີ້ 2,000 ຫຼືວ່າ 1,000. ເຂົາເຈົ້າບອກວ່າເວົ້າສອງ ໄດ້ສອງແລ້ວກໍຢ່າແຫຼະ ບໍ່ເປັນຫຍັງດອກ. ຄ່າດອງແທ້ໆ ມັນກໍ 30,000 ເນາະ ມັນກໍຂີດແລ້ວເດ້. ເອີ ຊື່ໆ ເນາະ. ນ້ຳນະຄືບໍ່ຫາຍ ເອົາ. ຢ້ານບໍ່ພໍກິນ. ບ້ານເຈົ້າບ່າວຫຼາຍໆ ບ້ານເຈົ້າບ່າວຫຼາຍ ບ້ານຝ່າຍຍິງກໍມາຫຼາຍ ແຕ່ວ່າເຂົາກິນແລ້ວ ແລ້ວເຂົາເຈົ້າກໍເມືອນຳ. ເຈົ້າ. ພໍແລ້ວພີ່ນ້ອງ ຄລິບຍາວ ຄລິບຍາວແລ້ວພີ່ນ້ອງ. ອັນນີ້ເຮົາທີ່ລົງໄປໃໝ່ ໄປແຫ່ເຄີຍ ລົງແຫ່ເຄີຍບໍ່? ອັນນີ້ຄືມາຂໍເນາະ. ແມ່ນ. ອັນນີ້ງານຂໍ ງານຂໍ ດຽວງານແຕ່ງຊິເລີ່ມລະບາດນີ້ ຊິໄດ້ແຫ່ເຄີຍຂຶ້ນເຮືອນຫໍລະບາດນີ້. ໄປແຫ່ ເຄີຍ ໄປແຫ່ເຄີຍ ປາຊາຍ ໄປ ຕື່ນເດ້. ໂອ້ຍ ຕົ້ມໄກ່ບໍ່ສຸກຄ່ະ ບໍ່ສຸກກໍໃຫ້ເຂົາໄປຕົ້ມກະຢ່າໄປ. ຈະຂໍປິດຄລິບກັນເດີພີ່ນ້ອງ ຝາກກົດໄລກົດແຊ ພົບກັນຄລິບໜ້າ. ເອີຍ ເອົາໄປເຮັດ ໄກ່ເນາະ.